ສະບາຍດີພີ່ນ້ອງ, ມື້ນີ້ພາພໍ່ແມ່ພີ່ນ້ອງມາຊົມບັນຍາກາດເນາະ ໃນການແຫ່ເນາະ ແຫ່ຢູ່ທີ່ວັດບ້ານນາແຮ່ ນະຄອນປາກເຊ ແຂວງຈຳປາສັກເດີພີ່ນ້ອງເດີ. ຖືວ່າມື້ແລກນີ້ ຖືວ່າມີການສົມໂພດພະເນາະພີ່ນ້ອງເນາະ. ຖ້າພໍ່ແມ່ພີ່ນ້ອງບ້ານໃກ້ຊິດມິດໃກ້ຄຽງເນາະ ຢາກມາຮ່ວມທຳບຸນທຳທານເນາະ ຫຼືວ່າຢາກມາຮ່ວມເຮັດບຸນເຮັດສິນ ກໍສາມາດມາໄດ້ເດີພີ່ນ້ອງເດີເນາະ. ຖືວ່າມື້ແລກນີ້ມີການສົມໂພດພະເນາະ ຢູ່ທີ່ວັດບ້ານນາແຮກ ນະຄອນປາກເຊ ແຂວງຈຳປາສັກເຮົາເນາະ. ຂໍເຊີນຊວນພໍ່ແມ່ພີ່ນ້ອງເນາະ ຊາວພຸດເນາະ ຫຼືວ່າຊາວບຸນທັງຫຼາຍເນາະ ຢາກເຂົ້າມາອຸໂປໂມທະນາເນາະ ບໍລິຈາກເນາະ ນ້ຳໃຈໃສສັດທາ ຜູ້ລະເລັກຜູ້ລະໜ້ອຍ ກໍສາມາດມາໄດ້ເດີພີ່ນ້ອງເດີເນາະ. ຖືວ່າມື້ແລກນີ້ມີການສົມໂພດພະເນາະ ເລີ່ມພິທີຕັ້ງແຕ່ 7 ໂມງແລງເນາະ ຖືວ່າຈົນຮອດພຸ້ນແຫຼະ ຕະຫຼອດແຈ້ງພຸ້ນແຫຼະເນາະພີ່ນ້ອງເນາະ. ມື້ນີ້ກໍຖືວ່າໄດ້ມາຖ່າຍພາບບັນຍາກາດຄວາມສວຍສົດງົດງາມເນາະ ຂອງຊາວລາວຊາວພຸດເຮົາ ໃຫ້ພໍ່ແມ່ພີ່ນ້ອງເບິ່ງ. ຖືວ່າທັງພໍ່ແມ່ພີ່ນ້ອງກໍຖືວ່າພ້ອມພຽງຮຽງໜ້າກັນເນາະ ກໍຖືວ່າມີແຕ່ຜູ້ຈົບໆງາມໆ ພີ່ນ້ອງເອີຍເນາະ. ຖືວ່າໂຮງຖອກໂຮງທານກໍຖືວ່າຫຼາຍເດີພີ່ນ້ອງເດີ. ຝາກເຖິງພໍ່ແມ່ພີ່ນ້ອງສາຍໂຮງທານເດີພີ່ນ້ອງເດີ ຢາກມາໂຮງຖອກໂຮງທານກໍສາມາດມາໄດ້ເນາະພີ່ນ້ອງເນາະ. ຖືວ່າພາຍໃນວັດ ຫຼືວ່າພາຍໃນງານນີ້ ຖືວ່າເພິ່ນໃຫ້ກິນຟຣີເດີພີ່ນ້ອງເດີ ກະປຸ້ນກະຖ້ວຍບັກໃຫຍ່ໜຶ່ງພີ່ນ້ອງເອີຍເນາະ. ຢາກໄດ້ສ່ຳໃດກໍຈັບເອົາໂລດເນາະ ຖືວ່າບຸບເຟຕາມສັດທາພີ່ນ້ອງເນາະ. ເອົ້າ ຖ້າພໍ່ແມ່ພີ່ນ້ອງເນາະ ມັກຄລິບນີ້ກໍຢ່າລືມຝາກກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈເນາະ ຖືວ່າເພື່ອເອົາບຸນນຳກັນຫັ້ນແຫຼະເນາະພີ່ນ້ອງເນາະ. ເອົ້າ ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປພີ່ນ້ອງເນາະ. ນ້ອງແສນ້ອງສາວເຮົາກຳລັງຍ່າງລົງວັດລົງວາເຮົາ. ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປ.